ທ່ານຜູ້ຊົມ, ພັກປະຊາຊົນປະຕິວັດລາວ ແມ່ນອົງການຈັດຕັ້ງເສນາທິການທາງດ້ານການເມືອງ, ເປັນກອງນຳໜ້າ, ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ ຊາວຜູ້ອອກແຮງງານລາວບັນດາເຜົ່າ, ເຮັດສຳເລັດພາລະກິດປະຕິວັດປົດປ່ອຍຊາດ ກໍຄືໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ທາງໂທລະພາບກອງທັບປະຊາຊົນລາວຂອງພວກເຮົາກໍໄດ້ມາສຳພາດສະຫາຍພັນໂທ ທອງປົນ ກິ່ງຄຳເພັດ ຮອງອຳນວຍການໃຫຍ່ບໍລິສັດລັດວິສາຫະກິດພັດທະນາກະສິກຳ, ອຸດສາຫະກຳ ແລະ ການບໍລິການຂາອອກຂາເຂົ້າ, ເຊິ່ງວ່າປັດຈຸບັນນີ້ເຮົາກໍໄດ້ຢູ່ກັບເພິ່ນແລ້ວ. ສະບາຍດີ. ເຈົ້າ, ສະບາຍດີ. ເຈົ້າ, ກ່ອນອື່ນໝົດຢາກໃຫ້ສະຫາຍເລົ່າຄືນກ່ຽວກັບປະຫວັດຄວາມເປັນມາຂອງບໍລິສັດລັດວິສາຫະກິດພັດທະນາກະສິກຳ, ອຸດສາຫະກຳ ແລະ ການບໍລິການຂາອອກຂາເຂົ້າ ວ່າມີຄວາມເປັນມາຄືແນວໃດແດ່ເຈົ້າ? ເຈົ້າ, ກະຂໍອະນຸຍາດເລົ່າຄືນເນາະ ວ່າປະຫວັດຄວາມເປັນມາຂອງບໍລິສັດລັດວິສາຫະກິດ ພກ ຂອງພວກເຮົາເນາະ. ເຈົ້າ. ກະກ່ອນອື່ນໝົດນີ້ ຂ້າພະເຈົ້າພັນໂທ ທອງພົນ ກິ່ງຄຳເພັດ ຮອງເລຂາຄະນະພັກ, ຮອງຜູ້ອຳນວຍການໃຫຍ່ລັດວິສາຫະກິດ ພກອ ຂໍສະແດງຄວາມຂອບອົກຂອບໃຈນຳກອງໂທລະພາບກອງທັບ ທີ່ໄດ້ໃຫ້ໂອກາດຂ້າພະເຈົ້າໄດ້ມາສະແດງຄວາມຮູ້ສຶກ ເຈົ້າ ກ່ຽວກັບເນື່ອງໃນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີໃນຄັ້ງນີ້ເນາະ. ກະທັງໝົດນີ້ ຂ້າພະເຈົ້າຢາກຂໍເລົ່າຄືນບາງປະຫວັດຄວາມເປັນມາໂດຍຫຍໍ້ໆເນາະ ຂອງລັດວິສາຫະກິດ ພກ ຂອງພວກເຮົາ. ບໍລິສັດລັດວິສາຫະກິດ ພກອ ນີ້ ຊື່ເຕັມຂອງເພິ່ນລະແມ່ນ ບໍລິສັດລັດວິສາຫະກິດພັດທະນາກະສິກຳ, ອຸດສາຫະກຳ, ບໍລິການ ແລະ ການຄ້າຂາອອກຂາເຂົ້າ ເຈົ້າ ເນາະ ເຊິ່ງມີຄວາມຫຍໍ້ວ່າ ພກອ ແລະ ແຕ່ກ່ອນລະແມ່ນເປັນຊື່ ແຕ່ກ່ອນລະແມ່ນຊື່ບໍລິສັດພັດທະນາກະສິກຳ, ປ່າໄມ້, ບໍລິການຂາອອກຂາເຂົ້າ ເຈົ້າ ເນາະ ແລະ ໄດ້ສ້າງຕັ້ງຂຶ້ນໃນວັນທີ 6 ເມສາ 1989 ໂດຍອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນປະເທດ ສະບັບເລກທີ 474 ທັບ ປປທ ຫັ້ນເນາະ. ເຈົ້າ. ແລະ ແມ່ນຈຸດປະສົງໃນຕອນນັ້ນຫັ້ນແມ່ນເພື່ອປະກອບສ່ວນໃນການຊ່ວຍເຫຼືອປະຊາຊົນ ແລະ ອຳນາດການປົກຄອງທ້ອງຖິ່ນໃນການປົວແປງບາດແຜສົງຄາມ ພາຍຫຼັງທີ່ບັ້ນລົບບໍ່ແຕນໄດ້ສິ້ນສຸດລົງເນາະ ແລະ ພ້ອມກັນນັ້ນກໍໄດ້ຟື້ນຟູບູລະນະສິ່ງສາທາລຸປະໂພກຕ່າງໆ ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃນຂອບເຂດແຂວງໄຊຍະບູລີເວົ້າລວມ ແລະ ກໍເວົ້າສະເພາະຢູ່ໃນເຂດສີ່ເມືອງໃຕ້ຂອງແຂວງໄຊຍະບູລີເນາະ ເຈົ້າ ເປັນຕົ້ນແມ່ນເມືອງບໍ່ແຕນ, ເມືອງແກ່ນທ້າວ, ເມືອງປາກລາຍ ແລະ ກໍເມືອງທົ່ງມີໄຊ ເຈົ້າ ເນາະ ໃຫ້ມີຊີວິດດີຂຶ້ນຫັ້ນແຫຼະເນາະ ພາຍຫຼັງທີ່ໄດ້ຍຸຕິບັ້ນລົບບໍ່ແຕນແລ້ວເນາະ. ເວລານັ້ນຫັ້ນ ສຳນັກງານນັ້ນໄປຕັ້ງຢູ່ ຕອນທຳອິດແທ້ໆ ແມ່ນຕັ້ງຢູ່ບ້ານນາກອກ ເມືອງບໍ່ແຕນ ແຂວງໄຊຍະບູລີເລີຍເນາະ ແລະ ໃນມື້ສ້າງຕັ້ງຫັ້ນ ກະຊວງປ້ອງກັນປະເທດ ແລະ ກະກະຊວງອື່ນໆທີ່ກ່ຽວຂ້ອງຫັ້ນ ກໍໄດ້ປະກອບບຸກຄະລາກອນໃຫ້ບໍລິສັດຫັ້ນມີ 36 ຄົນ ແລະ ກໍຢູ່ໃນນັ້ນຫັ້ນມີສະມາຊິກພັກເກົ້າສະຫາຍເນາະ. ພ້ອມກັນນັ້ນກໍກະຊວງປ້ອງກັນປະເທດກໍໄດ້ສະໜອງອຸປະກອນ, ພາຫະນະ ແລະ ເງິນສົດຈຳນວນໜຶ່ງ ເພື່ອເປັນທຶນໝູນວຽນໃຫ້ແກ່ບໍລິສັດໃນໄລຍະນັ້ນເນາະ. ບັດນີ້ຫຼັງຈາກຢູ່ໃນຂອບເຂດເມືອງບໍ່ແຕນໄດ້ມີຄວາມສະຫງົບໂດຍພື້ນຖານແລ້ວ, ໃນປີ 1991 ນັ້ນ ບໍລິສັດກໍໄດ້ຍ້າຍສຳນັກງານມາຢູ່ບ້ານໄຊມຸງຄຸນ ເມືອງປາກລາຍ ແຂວງໄຊຍະບູລີ. ພ້ອມກັນນັ້ນກໍເພື່ອອຳນວຍຄວາມສະດວກໃຫ້ແກ່ການພົວພັນກັບບັນດາກະຊວງການທີ່ກ່ຽວຂ້ອງໃນການດຳເນີນທຸລະກິດຂອງບໍລິສັດຫັ້ນ, ກໍເພິ່ນໄດ້ສ້າງຕັ້ງສຳນັກງານແນວຫຼັງຢູ່ບ້ານວັດໄຕນ້ອຍທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ແລະກະມາໃນປີ 1998 ນີ້ເນາະ ບໍລິສັດກໍໄດ້ມີການປັບປຸງບູລະນະຄືນໃໝ່ ແລະ ປ່ຽນຊື່ຈາກບໍລິສັດພັດທະນາກະສິກຳປ່າໄມ້ ແລະ ບໍລິການຂາອອກຂາເຂົ້າ ມາເປັນບໍລິສັດລັດວິສາຫະກິດພັດທະນາກະສິກຳ ອຸດສາຫະກຳ ບໍລິການ ແລະ ການຄ້າຂາອອກຂາເຂົ້າເນາະ. ເຈົ້າ. ຢູ່ໃນນັ້ນກໍຈົນມາເຖິງປັດຈຸບັນນີ້, ຫຼັງຈາກນັ້ນກໍໄດ້ຍ້າຍ ໃນປີ 2000 ກໍໄດ້ຍ້າຍຈາກສຳນັກງານຢູ່ວັດໄຕທົ່ງຫັ້ນ ເຈົ້າ ຍ້າຍມາຢູ່ບ້ານສີໄຄທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຈົນເຖິງປັດຈຸບັນນີ້ເນາະ. ເຈົ້າ. ແລະ ຢູ່ໃນປັດຈຸບັນນີ້ ຢູ່ໃນທົ່ວບໍລິສັດຂອງພວກເຮົາກໍມີ ພະນັກງານກຳມະກອນທັງໝົດຢູ່ 625 ຄົນ ແລະ ມີໜຶ່ງຄະນະພັກ ແລະ ມີໜຶ່ງຄະນະພັກຮາກຖານ ແລ້ວກໍມີແປດໜ່ວຍພັກທີ່ຂຶ້ນກັບ ມີສະມາຊິກທັງໝົດກໍ 100 ສະຫາຍ ແລະ ມີໜຶ່ງສະຫະພັນກຳມະບານ ແລະ ກໍມີສະມາຊິກຂອງກຳມະບານຫັ້ນ 289 ສະຫາຍ. ເຈົ້າ. ມີໜຶ່ງສະຫະພັນແມ່ຍິງ ແລ້ວກໍມີສະມາຊິກຢູ່ 52 ສະຫາຍເນາະ. ທັງໝົດອົງການຈັດຕັ້ງພັກ, ອົງການຈັດຕັ້ງມະຫາຊົນ ທັງສອງອົງກອນກໍໄດ້ຂຶ້ນກັບກະຊວງປ້ອງກັນປະເທດຂອງພວກເຮົາ. ເຈົ້າ. ມື້ນີ້ຫົວໜ່ວຍທຸລະກິດທີ່ຍັງເຄື່ອນໄຫວຢູ່ໃນປັດຈຸບັນນີ້ ກໍຍັງມີສາຂາ ພກອ ແຂວງບໍ່ແກ້ວ, ສາຂາແຂວງໄຊຍະບູລີ, ກອງຂຸດຄົ້ນຖ່ານຫີນວັງໝ້ຽງ ເມືອງວັງວຽງ, ກອງຂຸດຄົ້ນຖ່ານຫີນບໍ່ຈານ ເມືອງຫີນເຫີບ ແລະ ບ້ານດອນ ເມືອງເຟືອງ ແຂວງວຽງຈັນເນາະ ແລະ ມີໂຮງງານຊີມັງວັງວຽງຫຼັງທີ 3, ໂຮງງານຊີມັງສະຫວັນນະເຂດ ແລະ ບໍລິສັດ ADN ຂຸດຄົ້ນຖ່ານຫີນຈຳກັດຊຽງຂວາງເນາະ ຢູ່ຊຽງຂວາງ ແລະ ກໍບໍລິສັດລາຣຸສເທັກຄອມຈຳກັດ. ເຈົ້າ. ແລະ ບໍລິສັດພັດທະນາທອງແດງຈຳກັດເນາະ. ອັນນີ້ນີ້ແມ່ນທຸລະກິດທີ່ຂຶ້ນກັບບໍລິສັດຂອງພວກເຮົາ ລວມທັງເປັນບໍລິສັດທີ່ຮ່ວມທຶນຮ່ວມຫຸ້ນນຳເນາະ. ເຈົ້າ. ແລະ ຢາກໃຫ້ສະຫາຍເລົ່າຄືນກ່ຽວກັບປະຫວັດມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວໃນເມື່ອກ່ອນ ວ່າມີຄວາມເປັນມາຄືແນວໃດແດ່ເຈົ້າ? ເຈົ້າ, ກະຄືດັ່ງບັນດາທ່ານຮັບຮູ້ແຫຼະເນາະ ວ່າພັກປະຊາຊົນປະຕິວັດລາວຂອງພວກເຮົານີ້ ກະໄດ້ສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນໂດຈີນເນາະ ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງໃນການນຳພາກໍ່ຕັ້ງທະນຸບຳລຸງ ກໍ່ສ້າງ ແລະ ປັບປຸງໃຫ້ເຂັ້ມແຂງຢ່າງບໍ່ຢຸດຢັ້ງ ເພື່ອນຳພາປວງຊົນທັງຊາດດຳເນີນພາລະກິດປ່ຽນແປງຮອບດ້ານ ເຈົ້າ ທີ່ມີຫຼັກການຂອງພັກເນາະ ແລ້ວກະປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ ໂດຍສະເພາະໄດ້ນຳພາປະຊາຊົນບັນດາເຜົ່າດຳເນີນການປະຕິວັດຊາດປະຊາທິປະໄຕ ສຳເລັດການປົດປ່ອຍຊາດ, ລົບລ້າງລະບອບລ່າເມືອງຂຶ້ນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ເນາະ. ເຈົ້າ. ກະພາຍຫຼັງທີ່ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ພັກປະຊາຊົນປະຕິວັດລາວກໍຍັງໄດ້ນຳພາປະຊາຊົນບັນດາເຜົ່າປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາປະເທດຊາດ ແລະ ກໍ່ສ້າງລະບອບປະຊາທິປະໄຕປະຊາຊົນເນາະ ຕາມຈຸດໝາຍສັງຄົມນິຍົມ, ຊຶ່ງສາມາດປົກປັກຮັກສາຄວາມເປັນເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດລາວໄວ້ໄດ້ເນາະ ແລະກະຄວາມສາມັກຄີປຶກແຜ່ນໃນທົ່ວປວງຊົນກໍໄດ້ຮັບການປັບປຸງດີຂຶ້ນ. ທີ່ຕັ້ງບົດບາດຂອງປະເທດຊາດຂອງພວກເຮົາກໍໄດ້ຮັບການເຊີດຊູສູງຂຶ້ນໃນເວທີສາກົນ ແລະ ພາກພື້ນເນາະ. ອັນນີ້ນີ້ກໍເປັນ ເຈົ້າ ມູນເຊື້ອອັນດີເດັ່ນ ອັນຈົບງາມ ແລະກໍອັນຍິ່ງໃຫຍ່ຂອງພັກປະຊາຊົນປະຕິວັດລາວຂອງພວກເຮົາ. ເຈົ້າ. ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີທີ່ຜ່ານມາ, ທາງຫ້ອງການກົມກອງຂອງພວກເຮົານີ້ສາມາດຍາດໄດ້ຜົນງານຫຍັງແດ່ທີ່ພົ້ນເດັ່ນເຈົ້າ? ກະກ່ຽວກັບຜົນງານທີ່ພົ້ນເດັ່ນນີ້ເນາະ ກະຕະຫຼອດໄລຍະ 35 ປີຜ່ານມານີ້ ທີ່ບໍລິສັດພວກເຮົາໄດ້ດຳເນີນທຸລະກິດຕິດພັນກັບການວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ເນາະ ບໍລິສັດກໍມີຜົນງານພົ້ນເດັ່ນຫຼາຍດ້ານ ແຕ່ ເຈົ້າ ໃນມື້ນີ້ນີ້ ຂ້າພະເຈົ້າກໍຢາກຂໍສະຫຼຸບຫຍໍ້ໆ ສັງລວມຫຍໍ້ໆ ແຕ່ຜົນງານທີ່ມັນພົ້ນເດັ່ນອີ່ຫຼີ ແບບລວມໆຫັ້ນເນາະ. ເຈົ້າ. ກະໃນຜົນງານທີ່ດີເດັ່ນທີ່ສຸດກໍຄືໃນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ເນາະ ແລ້ວກະທັງບໍລິສັດຂອງພວກເຮົາກໍໄດ້ປະກອບສ່ວນປົກປັກຮັກສາ ແລະ ກະສ້າງສາພັດທະນາປະເທດຊາດ ໃນວຽກງານປ້ອງກັນຄວາມສະຫງົບ ກໍໄດ້ສະກັດກັ້ນ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃນຂອບເຂດທ້ອງຖິ່ນ ແລະກະຂອງຫົວໜ່ວຍຜະລິດທີ່ຂຶ້ນກັບຫັ້ນເນາະ ໃຫ້ມີຄວາມສະຫງົບໂດຍພື້ນຖານ, ສ້າງລາຍຮັບ ແລະ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນທ້ອງຖິ່ນນັ້ນຫຼາຍກວ່າ 1000 ຕຳແໜ່ງງານ. ວຽກງານທຸລະກິດທົ່ວບໍລິສັດຂອງພວກເຮົານີ້ກໍໄດ້ສາມາດຜະລິດຊີມັງຈຳໜ່າຍໃຫ້ແກ່ສັງຄົມໄດ້ 10 ລ້ານກວ່າໂຕນເນາະ ໃນໄລຍະຜ່ານມາ ແລະ ຂຸດຄົ້ນຖ່ານຫີນ ເພື່ອສະໜອງໃຫ້ແກ່ໂຮງງານຊີມັງຕ່າງໆ ແລະ ກະລູກຄ້າທົ່ວໄປເກືອບ 2 ລ້ານໂຕນ. ເນາະ ປະກອບສ່ວນຖອກພັນທະໃຫ້ລັດຖະບານຫຼາຍກວ່າ 20 ຕື້ກີບຕໍ່ປີເນາະ 20 ຕື້ກີບຕໍ່ປີໂດຍສະເລ່ຍແລ້ວເນາະ. ເຈົ້າ. ໃນນີ້ຫຼາຍກວ່າໝູ່ນີ້ແມ່ນໄດ້ມາຈາກອຸດສາຫະກຳຊີມັງ ແລະກະຂະແໜງບໍ່ແຮ່ເນາະ ຂຸດຄົ້ນບໍ່ແຮ່ເປັນສ່ວນໃຫຍ່ເນາະ. ເຈົ້າ. ແລະກະຢູ່ໃນນັ້ນກະຍັງໄດ້ປະກອບສ່ວນຊ່ວຍເຫຼືອສັງຄົມອີກປະມານ 1 ຕື້ກີບຕໍ່ປີເນາະ. ພ້ອມກັນນັ້ນກະໄດ້ເອົາໃຈໃສ່ບູລະນະ ປັບປຸງອົງການຈັດຕັ້ງພັກ, ອົງການຈັດຕັ້ງມະຫາຊົນ, ຊຶ່ງໃນໄລຍະມໍ່ໆນີ້ກະໄດ້ສຳເລັດກອງປະຊຸມສາມຂັ້ນຂອງຄະນະພັກ ຄກອ ກອງປະຊຸມໃຫຍ່ຂອງສະຫະພັນກຳມະບານ ແລະ ສະຫະພັນແມ່ຍິງໃນທ້າຍປີ 2024 ນີ້ເນາະ. ເຈົ້າ ແລະ ເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວ, ທາງຫ້ອງການຂອງພວກເຮົານີ້ໄດ້ສ້າງຂະບວນການຫຍັງແດ່ເຈົ້າ ໃນປັດຈຸບັນ? ເຈົ້າ ກະເວົ້າເລື່ອງສ້າງຂະບວນການເນາະ, ອັນນີ້ນີ້ກະເນື່ອງຈາກວ່າພວກເຮົາໃນທ້າຍປີ 2024 ນີ້ ພວກເຮົາໄດ້ມີກອງປະຊຸມໃຫຍ່ສາມຂັ້ນຂອງຄະນະພັກ ຄືກ່າວມາຂ້າງເທິງນັ້ນແຫຼະ, ແລ້ວກະມີ ເຈົ້າ ກອງປະຊຸມໃຫຍ່ຂອງສະຫະພັນກຳມະບານ, ຂອງສະຫະພັນແມ່ຍິງ. ສະນັ້ນແຫຼະ ການສ້າງຂະບວນການນີ້ ພວກເຮົາກະໄດ້ດຳເນີນມາເນາະ, ໄດ້ມີການເຄື່ອນໄຫວຢ່າງຟົດຟື້ນຫັ້ນແຫຼະ ເຈົ້າ ເນາະ ເພື່ອຄຳນັບຮັບຕ້ອນກອງປະຊຸມດັ່ງກ່າວ ແລະກະພ້ອມກັນນັ້ນກະເພື່ອທັງເປັນການສ້າງຂະບວນການເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີໄປພ້ອມໆກັນເນາະ. ເຈົ້າ ຂະບວນດັ່ງກ່າວນີ້ມັນກະລວມມີທັງຂະບວນການສຶກສາອົບຮົມການເມືອງ, ນຳພາແນວຄິດ, ກະໄດ້ຈັດຕັ້ງເຜີຍແຜ່ບັນດາເອກະສານຕ່າງໆທີ່ສຳຄັນ, ກົດໝາຍຂອງ ແລະກະຂໍ້ກຳນົດກົດລະບຽບຕ່າງໆເນາະ ເຈົ້າ ໃຫ້ແກ່ພະນັກງານກຳມະກອນ ເຮັດໃຫ້ເຂົາເຈົ້າມີຄວາມຮັບຮູ້ ແລະ ເຂົ້າໃຈຕໍ່ແນວທາງຂອງພັກ, ກົດໝາຍຂອງລັດ ແລະ ກົດລະບຽບຂອງບໍລິສັດຫຼາຍຂຶ້ນເນາະ. ແລະ ຂະບວນການປ້ອງກັນຄວາມສະຫງົບນີ້ກະໄດ້ເອົາໃຈໃສ່ປັບປຸງກຳລັງປ້ອງກັນຕົວ, ປ້ອງກັນສະກັດກັ້ນບັນດາປາກົດການຫຍໍ້ທໍ້ ແລະ ເພີ່ມທະວີຍົກສູງສະຕິລະວັງຕົວຕໍ່ກົນອຸບາຍຂອງຜູ້ບໍ່ຫວັງດີ. ເຈົ້າ. ເນາະ ຂະບວນການອີກອັນໜຶ່ງກະຄືຂະບວນການເຮັດສຳເລັດໜ້າທີ່ວິຊາສະເພາະ, ອັນນີ້ແມ່ນຂະບວນການຫຼັກຂອງພວກເຮົາເນາະ ຂອງທຸລະກິດຂອງເຮົາ ກະໄດ້ປຸກລະດົມໃຫ້ພະນັກງານເອົາໃຈໃສ່ເຮັດວຽກວິຊາສະເພາະຂອງຕົນທີ່ຖືກມອບໝາຍຫັ້ນໃຫ້ສຳເລັດຕາມແຜນການທີ່ກົມກອງແຕ່ລະກົມກອງນັ້ນໄດ້ວາງໄວ້ເນາະ. ເຈົ້າ. ແລະກະໂຕສຸດທ້າຍ ເລື່ອງຂະບວນການກິລາ ແລະ ສິລະປະວັນນະຄະດີນີ້ ແຕ່ລະກົມກອງ ຫົວໜ່ວຍທຸລະກິດທີ່ຂຶ້ນກັບລັດວິສາຫະກິດ ພວກເຮົາກະໄດ້ເປີດຂະບວນການແຂ່ງຂັນກິລາສິລະປະວັນນະຄະດີ ແລະກະໂດຍສະເພາະແຂ່ງຂັນກິລາປະເພດຕ່າງໆ ພາຍໃນກົມກອງຕົນເອງ ແລະກະພ້ອມທັງຢູ່ພາຍນອກກັບກົມກອງທີ່ອ້ອມຂ້າງເນາະ ຢ່າງເປັນຂະບວນຟົດຟື້ນເນາະ. ອັນນີ້ນີ້ ເຈົ້າ ທັງໝົດນີ້ກະແມ່ນການເຄື່ອນໄຫວຂະບວນການຢູ່ໃນ ພກອ ຂອງພວກເຮົາເນາະ. ເຈົ້າ ແລະ ທ້າຍນີ້ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີທີ່ຈະມາເຖິງນີ້ ຢາກໃຫ້ສະຫາຍສະແດງຄວາມຮູ້ສຶກຕໍ່ການນຳພາຂອງພັກປະຊາຊົນປະຕິວັດລາວຕໍ່ກັບກອງທັບປະຊາຊົນລາວ. ເຈົ້າ ຂໍຮຽນເຊີນ. ເຈົ້າ ກະຄັນຊິເວົ້າແລ້ວກະບໍ່ວ່າແຕ່ສະໄໝຕໍ່ສູ້ກູ້ຊາດ ກະຄືສະໄໝທີ່ໄລຍະຫຼັງໆ ທີ່ປະເທດຊາດຂອງພວກເຮົາໄດ້ຮັບການປົດປ່ອຍແລ້ວນີ້ເນາະ ຍາມໃດພັກກະໄດ້ເອົາໃຈໃສ່ນຳພາກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບຂອງເຮົານີ້ເດັດຂາດໂດຍກົງຮອບດ້ານເນາະ ສ້າງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ໃຫ້ມີຄວາມປອດໃສ ເຂັ້ມແຂງ ໜັກແໜ້ນ ທາງດ້ານການເມືອງ, ດ້ານແນວຄິດ, ການຈັດຕັ້ງ ແລະ ແບບແຜນວິທີການນຳພາ, ຈົງຮັກພັກດີຢ່າງເດັດຂາດຕໍ່ພັກ, ຕໍ່ປະເທດຊາດ ແລະ ເປັນກຳລັງຫຼັກແຫຼ່ງໃຫ້ແກ່ປວງຊົນທັງຊາດໃນການປົກປັກຮັກສາເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດ, ເຂົ້າຮ່ວມໃນການສ້າງຮາກຖານການເມືອງ ແລະ ພັດທະນາເສດຖະກິດສັງຄົມຂອງຊາດໃຫ້ມີຄວາມເຂັ້ມແຂງຮັ່ງມີຂຶ້ນໄປເລື້ອຍໆ. ອັນນີ້ນີ້ແມ່ນຄວາມຮູ້ສຶກຂອງຂ້າພະເຈົ້າ ຮູ້ສຶກວ່າຍ້ອນມີພັກນຳພາ ພວກເຮົາຈຶ່ງມີຜົນສຳເລັດແບບນີ້. ເຈົ້າ. ເຈົ້າ ແລະກະເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ໝູນມາບັນຈົບຄົບຮອບອີກວາລະໜຶ່ງນີ້ເນາະ ຂ້າພະເຈົ້າກະຂໍອະນຸຍາດຕາງໜ້າໃຫ້ຄະນະພັກ, ຄະນະອຳນວຍການລັດວິສາຫະກິດ ພກອ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ ແລະກະທ່ານຜູ້ຊົມ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າທຸກຖານະ ຈົ່ງມີສຸຂະພາບເຂັ້ມແຂງເນາະ ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ ມີຜົນສຳເລັດໃນໜ້າທີ່ການງານທຸກປະການ. ເຈົ້າ ຂໍຂອບໃຈ. ເຈົ້າ ຂໍຂອບໃຈ. ທ່ານຜູ້ຊົມ ທີ່ຜ່ານໄປນັ້ນກໍແມ່ນການໃຫ້ສຳພາດຂອງສະຫາຍພັນໂທ ທອງປົນ ກິ່ງຄຳເພັດ ຮອງອຳນວຍການໃຫຍ່ບໍລິສັດລັດວິສາຫະກິດພັດທະນາກະສິກຳ ອຸດສາຫະກຳ ແລະ ການບໍລິການຂາອອກຂາເຂົ້າ ຕໍ່ກັບມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຕະຫຼອດໄລຍະທີ່ຜ່ານມາ. ແລະ ມາຮອດນີ້ເວລາຂອງທາງລາຍການກໍໄດ້ໝົດເວລາລົງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.